ສະບາຍດີ ສະບາຍດີ ສະບາຍດີຕອນສວຍເດີທຸກຄົນ. ມາກິນເຂົ້າສວຍນຳກັນ. ມື້ນີ້ມີແກງໜໍ່ໄມ້ເດີ ແກງໜໍ່ໄມ້ອີກແລ້ວທຸກຄົນເອີຍ. ຊ່ວງນີ້ໜໍ່ໄມ້ເກີດຫຼາຍເນາະ ກໍເລີຍກິນແຕ່ແກງໜໍ່ໄມ້. ມື້ນີ້ແກງໃສ່ຜັກສະແຍະ ແລ້ວກໍເຫັດປວກເນາະ ໜ້ອຍໜຶ່ງ. ໜໍ່ໄມ້ສົດເດີ ກິນກັບເຂົ້າເຈົ້າທຸກຄົນ. 1 ໂມງແລ້ວ ຍັງບໍ່ໄດ້ກິນເຂົ້າປານນີ້. ມາ ມາກິນນຳກັນ. ໄປງົມເຫັດອີ່ຫຍັງກໍບໍ່ຮູ້ເນາະ ປູກຕົ້ນໄມ້ຕົ້ນຕອກຈົນສວຍ ທຸກຄົນເອີຍ. ມາ ແກງໜໍ່ໄມ້ຮ້ອນໆ. ແກງໃສ່ເຫັດປວກ ເຫັດປວກກໍເກັບຢູ່ໜ້າບ້ານແຫຼະ ມັນເກີດຢູ່ໜ້າບ້ານເນາະ. ແລ້ວກໍມີໝາກອຶນ້ອຍ. ມື້ນີ້ໄດ້ວຽກຫຼາຍໆ ທຸກຄົນເອີຍ. ປູກແກ້ວມັງກອນ ປູກຕົ້ນໄຜ່ ແລ້ວກໍຕັດໃບຕອງໄວ້ຫໍ່ເຂົ້າຕົ້ມມື້ອື່ນ. ມື້ອື່ນເປັນມື້ຫໍ່ເຂົ້າຕົ້ມ ໃສ່ບາດເຂົ້າພັນສາ. ມາຊ້າມື້ນີ້ນະ ຍາມໃດກໍບໍ່ຕົງໂມງຕະຫຼອດເນາະ. ເສື້ອກໍຍັງເສື້ອນຸ່ງເສື້ອສວນຢູ່ ເສື້ອຕົວເກົ່າຕະຫຼອດ ວ່າເສື້ອນຸ່ງເຮັດວຽກເນາະທຸກຄົນ ຄົນວ່າກັນ. ເອົາເນາະ ກິນນຳກັນ ແກງໜໍ່ໄມ້ຮ້ອນໆ ທຸກຄົນ. ຕອນຫິວໆ ເນາະ ໝາກອຶ ນ້ຳມະພ້າວໜ່ວຍໜຶ່ງ ອີ່ມແໜ້ນເລີຍທຸກຄົນ. ຍັງຮ້ອນໆ ເລີຍ ແກງໜໍ່ໄມ້ ໜໍ່ໄຜ່ຈິມຊຸງ. ອ່ອນໆ ເນາະ ບໍ່ແຂງ. ໜໍ່ເຮົາໄປຊື້ຕະຫຼາດແຂງ ໜໍ່ໄມ້ຂ້າມຄືນແລ້ວມັນແຂງ ຄືໜໍ່ເຮົາໄປຕັດໃໝ່ໆ ມັນຈະອ່ອນເນາະ. ໄປຊື້ຕະຫຼາດຄືໜໍ່ຫົກ ໜໍ່ເຫ້ຍ ໜໍ່ຫຍັງຊີ້ ເຮົາເອົາມາຕົ້ມມັນແຂງທຸກຄົນ ບໍ່ແຊບ. ຂ້ອຍຊື້ມາມື້ນັ້ນໂລໜຶ່ງ ຍັງກິນບໍ່ໝົດ. ແຫ້ງຢູ່ຫັ້ນເດ. ຕົ້ມມັນແຂງ ມັນບໍ່ແຊບຫັ້ນນະ. ທີ່ຈິງໜໍ່ຫົກໜໍ່ເຮືອນແຊບ ຄັນກິນໃໝ່ໆຫັ້ນເນາະ. ອັນນີ້ເຂົາເຈົ້າຕັດມາ ມັນຄ້າງຄືນຫຼາຍມື້ແລ້ວ ມັນກໍເລີຍບໍ່ແຊບ ມັນຢາກອອກແຂງໆ. ໄປແລ້ວທຸກຄົນ ເຈີກັນໃໝ່ຄລິບ.